ວິນເມົາແດດ ເກີດຈາກອາກາດຮ້ອນຫຼາຍ ຍ້ອນແສງແດດກ້າ, ອາດຈະຢູ່ໃນເຮືອນ ຫຼື ນອກເຮືອນກໍເປັນໄດ້. ອາການທີ່ສະແດງອອກ: ເຈັບຫົວ, ປວດຮາກ, ໜ້າແດງ, ກຳມະຈອນເຕັ້ນໄວຂຶ້ນ, ອຸນຫະພູມສູງຂຶ້ນປະມານ 40 ຫາ 42 ອົງສາເຊ. ສ່ວນຫຼາຍຄົນເຈັບມັກເສຍສະຕິ, ບໍ່ຮູ້ສຶກຕົວຕາມມາຢ່າງໄວ. ຖ້າຫາກຄົນເຈັບເປັນລົມ, ເຮົາຄວນພາເຂົາເຈົ້າເຂົ້າຮົ່ມ ແລະ ໃຫ້ມີອາກາດສົດລຸລ່ວງດີ. ຍານ ຫຼື ແກ້ເຄື່ອງນຸ່ງຂອງຄົນເຈັບອອກ. ເອົາຜ້າຈຸບນ້ຳເຊັດຕົນຕົວໃຫ້ຄົນເຈັບ ເພື່ອຫຼຸດຜ່ອນຄວາມຮ້ອນລົງ. ເມື່ອອຸນຫະພູມຫຼຸດລົງຮອດ 39 ອົງສາເຊແລ້ວ, ໃຫ້ເອົາຜ້າຫົ່ມ ແລະ ຫວີຄ່ອຍໆໃຫ້ລາວ. ແຕ່ຖ້າຫາກຄົນເຈັບຍັງມຶນເມົາ ແລະ ບໍ່ມີອາການດີຂຶ້ນ, ຕ້ອງສົ່ງໂຮງໝໍຢ່າງດ່ວນ.